ະບາຍດີ, ຂ້າພະເຈົ້າຊື່ອ້າຍຫຼັກ. ນ້ອງເດ ຊື່ຫຍັງລະ? ຊື່ສຸພາພອນ. ປັດຈຸບັນນ້ອງໃຊ້ໂທລະສັບບໍ່? ເປັນຕົ້ນ ເຄືອຂ່າຍ ອີທີແອວ ເອັມໂຟນ ຢູນີແທວ. ສົມມຸດວ່າອ້າຍໃຫ້ນ້ອງຄາດບໍ່ໃຫ້ໃຊ້ໂທລະສັບປະມານ 7 ມື້, ນ້ອງຄາດໄດ້ບໍ່? ສະແດງວ່ານ້ອງຄາດບໍ່ໄດ້. ໃນເມື່ອເຮົາຄາດບໍ່ໄດ້, ໝາຍຄວາມວ່າເຮົາທັງສອງຄົນໄດ້ໃຊ້ລະບົບເຄືອຂ່າຍ ອີທີແອວ ຢູນີແທວ ເອັມໂຟນ ບີລາຍ 100% ແມ່ນບໍ່? ດັ່ງນັ້ນ ເຮົາທັງສອງຄົນຈຶ່ງຈັດຢູ່ໃນກຸ່ມເປັນຜູ້ຊົມໃຊ້. ເຊື່ອບໍ່ວ່າກ່ອນທີ່ເຮົາຈະຊົມໃຊ້ໂທລະສັບ, ເຮົາຕ້ອງໄດ້ລົງທຶນ, ລົງທຶນຊື້ໂທລະສັບຢູ່ຮ້ານຄ້າແມ່ນບໍ່? ເວລາເຮົາຊື້ໂທລະສັບ, ຖາມວ່າເຮົາເຕີມໄດ້ເລີຍບໍ່? ມັນກໍຍັງເຕີມບໍ່ໄດ້, ຕ້ອງໄດ້ຊື້ຊິມ 10,000 ກີບ. ຈາກນັ້ນກໍຊື້ບັດເຕີມ 10,000 ກີບ. ໃນໄລຍະເວລາທີ່ເຮົາຊື້ບັດເຕີມນັ້ນ ເຮັດໃຫ້ຮ້ານຄ້າໄດ້ 7 ເຖິງ 8%. ສຳລັບເຮົາເດ ໄດ້ຫຍັງ? ໄດ້ແຕ່ຜູ້ຊົມໃຊ້ ແລ້ວເຮົາກໍບໍ່ໄດ້ສ່ວນຫຼຸດ, ເຮົາກໍບໍ່ໄດ້ເປີເຊັນກັບຄືນມາທຸກຄັ້ງທີ່ເຮົາຊື້ຈາກຮ້ານຄ້າ. ແລ້ວຮ້ານຄ້າເດ ເປັນລູກຄ້າຂອງໃຜ? ຮ້ານຄ້າກໍເປັນລູກຄ້າຂອງ ເອັມໂຟນ ຢູນີແທວ ອີທີແອວ ບີລາຍ ແມ່ນ 100%. ໃນມື້ນີ້ເຮົາເອງກໍເປັນຜູ້ຊົມໃຊ້, ເຈົ້າເອງກໍເປັນຜູ້ຊົມໃຊ້. ຜ່ານມາເຮົາຊົມໃຊ້ກໍບໍ່ໄດ້ຫຍັງຢູ່ແລ້ວ, ແຕ່ມື້ນີ້ມີໂອກາດດີ, ເຮົາກໍເລີຍຢາກແນະນຳໃຫ້ເຈົ້າມາຮູ້ຈັກແອັບ ວີເພ ແລ້ວດາວໂຫຼດແອັບ ວີເພ ນີ້ຕິດຕັ້ງ, ແຄ່ພຽງເຮົາບຳລຸງຮັກສາລະບົບແຄ່ 10,000 ກີບ. ຈາກນັ້ນຕື່ມມູນຄ່າໂທເຂົ້າໄປ, ແລ້ວເຮົາບໍລິການຊົມໃຊ້ແອັບນີ້, ມັນຄືນກຳໄລໃຫ້ແກ່ເຮົາ 5% ທຸກໆຄັ້ງທີ່ເຮົາໃຊ້ບໍລິການ. ນັ້ນໝາຍຄວາມວ່າ ບໍ່ວ່າຈະເປັນຮ້ານຄ້າ ຫຼື ແອັບຂອງ ວີເພ ເຮົາ ກໍລ້ວນແລ້ວແຕ່ເປັນລູກຄ້າທີ່ຮັບຊື້ບັດຈາກສູນທັງສີ່ໂອເປີເຣເຕີໃຫຍ່ ເອັມໂຟນ ອີທີແອວ ຢູນີແທວ ບີລາຍ ນັ້ນເອງ. ໃນເມື່ອເປັນແບບນີ້, ເຮົາສາມາດເລືອກຈະເຕີມແບບເກົ່າ ຫຼື ແບບໃໝ່. ຖ້າເຈົ້າເລືອກແບບໃໝ່, ຂໍແນະນຳໃຫ້ເຈົ້າດາວໂຫຼດແອັບ ວີເພ ດອດລາ ຈາກນັ້ນຂາຍໃຫ້ຄົນອື່ນ ຫຼື ຕື່ມໃຫ້ຕົວເອງ, ເຮົາກໍຈະໄດ້ສ່ວນຫຼຸດ 5% ທຸກໆຄັ້ງ. ໂອເຄ, ຈັບໂທລະສັບຂຶ້ນມາ ດາວໂຫຼດແອັບເລີຍ.